ບຶດຈຳບຶດ ບຶດຈຳບຶດ ຈ້ວາ ແນ່ ຖືກເລີຍພຸ້ນນະເດ້. ເອົ້າ ບໍ່ອອກຕິນີ້. ໂອ້ ປາໂທ້ ຫຼຸດ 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 ນ້ຳແດງຈຶ່ງຄຶ່ງ. ເຝົ້າລະວັງຢູ່ເດ້ ວ່າຕາມການແຈ້ງເຕືອນມາແມ່ນມື້ອື່ນວັນທີ 16 ພຸ້ນຈັ່ງຊິບຶດ. ແມ່ນ້ຳເຊໂປນໄຫຼອອກທາງນັ້ນເນາະ ກໍຍັງໄຫຼຊ່ຽວໄຫຼຂາດຢູ່ເດ້. ມາເຝົ້ານ້ຳໄວ້ລະ. ສະບາຍດີທຸກຄົນ ນີ້ຄືສະພາບສະພານຂ້າມແມ່ນ້ຳເຊບັງຫຽງນີ້ ຫຼືວ່າຂົວຂ້າມແມ່ນ້ຳເຊບັງຫຽງ ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ວັນທີ 15 ມິຖຸນາ 2568 ຫຼືວ່າປີ 2025 ທຸກຄົນເອີຍ. ສະພາບນ້ຳລົດລົງຫຼາຍແລ້ວ ປະມານ 10 ແມັດນີ້ແຫຼະ ແຕ່ວ່າຍັງຄວນເຝົ້າລະວັງຢູ່ ເພາະວ່າມີແຈ້ງເຕືອນອອກມາວ່າ ມັນຈະຮອດວັນທີ 16 ເນາະ ຮອດມື້ອື່ນຫັ້ນນະທຸກຄົນເອີຍ. ແຕ່ວ່ານ້ຳນີ້ມັນຈະໄປໂຮມກັນຢູ່ທີ່ທາງເມືອງສອງຄອນ ເມືອງຊົນນະບູລີ ມັນຈະມາເຍີງຢູ່ພຸ້ນເດ້ບັດນີ້ ເຂດເມືອງພີນ ແລ້ວກໍຊິໄປເຍີງຢູ່ເຂດເມືອງຊະນະສົມບູນ ເມືອງປາກເຊ ແຂວງຈຳປາສັກພຸ້ນລະ. ເພາະສະນັ້ນຄວນຕິດຕາມເຝົ້າລະວັງລະດັບນ້ຳເນາະ. ແຕ່ຂ່າວມາວ່າທາງລຸ່ມພຸ້ນເນາະ ນ້ຳນີ້ຍັງຄົງເພີ່ມລະດັບຂຶ້ນຢູ່. ນີ້ແຫຼະທຸກຄົນເອີຍ ນີ້ຄືສະພາບເສົາຕໍໝໍ້ ເສົາຂົວເກົ່າ ສະພານເກົ່າເນາະ ຖືວ່າລົດລົງປະມານ 10 ແມັດນີ້ແຫຼະ. ຖືວ່ານີ້ຄືຂ່າວດີທຸກຄົນເອີຍ. ໂອ້ ໄດ້ແຮງ ລືມຕາອ້າປາກໄດ້ແລ້ວບັດນີ້ນະ. ຄະແນນຈະຂຶ້ນຕໍ່ໄດ໋. ພຸ້ນ ສະພາບແມ່ນ້ຳ. ດຽວໄປເບິ່ງສະພາບທາງເຂດແມ່ນ້ຳເຊໂປນອີກ. ແມ່ນ້ຳເຊໂປນໄຫຼອອກທາງນັ້ນເນາະ ມາເຈີກັນກັບແມ່ນ້ຳເຊບັງຫຽງ ໄຫຼລົງໃຕ້ພຸ້ນເລີຍ. ດຽວເບິ່ງ ຟັງເບິ່ງເໜືອ ຟັງເບິ່ງນີ້ເດ້ ສາຍແມ່ນ້ຳເຊກອກ ທີ່ໄຫຼມາແຕ່ເມືອງບົວລະພາ ອອກມາໃສ່ເມືອງວິລະບູລີ ແລ້ວມາໃສ່ເມືອງເຊໂປນນີ້ ກໍຍັງໄຫຼຊ່ຽວໄຫຼຂາດຢູ່ເດ້ ແຕ່ກໍລົດລົງແລ້ວເນາະ. ສຳລັບສາຍແມ່ນ້ຳເຊບັງຫຽງທີ່ໄຫຼມາຈາກດິນແດນຫວຽດນາມນີ້ ໄຫຼມາທາງນັ້ນລົງມານີ້ ຍັງຄົງພັດເອົາຂອນໄມ້ມາຢູ່ເດ້. ອ້າວ ລົດນີ້ກໍແລ່ນໄວພິລຶກພິໂລເລີຍ ແລ່ນລົດໃນເມືອງກໍແລ່ນໄວເອົາແທ້ເອົາວ່າ. ສວນບັກເຂົ້າໂພດສາລີເຂົາ ປາໂທ້ ແປບແຊບເລີຍ ບັດນ້ຳລົມນະ. ນ້ຳມັນລົງແລ້ວ ມີແຕ່ຂີ້ຕົມກາມ ສວນເຂົ້າໂພດສາລີເຂົາພຸ້ນນະ. ດຽວໄປເບິ່ງສວນກ້ວຍຝັ່ງທາງເມືອງນີ້ອີກ ຕາຍເບິດກົກກ້ວຍເຂົາ. ທາງນີ້ຍັງ ມັນເປັນຕົ້ນກ້ວຍແຂງແຮງ ຕົ້ນກ້ວຍໃຫຍ່ແລ້ວມັນບໍ່ຕາຍດອກ. ຕົວບ່ອນເມື່ອກີ້ນີ້ ຕົ້ນກ້ວຍເຂົາປູກໃໝ່ ມັນເລີຍຕາຍເບິດເລີຍ ເນົ່າເບິດ. ເສັ້ນທາງເຂົ້າບ້ານເມືອງເຊໂປນເກົ່າ ທາງທິດຕາເວັນຕົກເດ້ ຫຼືວ່າທາງໃຕ້ເດ້ ຖືວ່າສັນຈອນໄປມາໄດ້ແລ້ວເດ້ທຸກຄົນເດີ. ນ້ຳລົງພໍດີວິດເນາະ ສະພາບ ປາ ເບິ່ງແມ້ ເຂດນ້ຳພຸ້ນນະ ເປັນເຂດເລີຍ ເປັນເຂດເລີຍໃບໄມ້ຮະ. ນີ້ ປູ້ ກາລາວຕາຍເບິດແລ້ວບໍ່ຈັກ ກາແມ່ເຖົ້າເດ້. ປູ້ ຕາກາລາວ ຖຽງນາລາວກະ ຖຽງນາຜູ້ນັ້ນຫັ້ນ ພໍດີລິບເລີຍ. ປາໂທ້ ມື້ວານນີ້ລິບເລີຍໄດ໋ ມື້ວານນີ້ໄດ໋. ບາລັດມາເບິ່ງມື້ຊືນນີ້ຫາຍັງ ມື້ວານນີ້ລິບເລີຍ ບໍ່ເຫັນເລີຍຖຽງນານີ້ນະ. ເຫັນບໍ່ ເຂດນ້ຳມັນເປັນສີນ້ຳຕານ ເຫັນບໍ່ທຸກຄົນ ເປັນເຂດເລີຍ. ນີ້ຕາກາຂອງແມ່ເຖົ້າເດ້. ສະພາບນ້ຳລົດລົງຫຼາຍ ວິດຂອບທາງແລ້ວ ແຕ່ວ່າຜູ້ຄົນຍັງຄົງຫາປູຫາປາໄດ້ຢູ່ໄດ໋ແຖວນີ້ນະ. ໂຕນີ້ຕຶກສະດຸງເນາະ ສອງ ສີ່ ຫົກ ແປດ 10 11 ຄົນ. ໂອ້ ໄດ້ໝານຢູ່ບໍ່? ພຸ້ນດາ ຄອງຈົນໜັກ ຄອງຈົນໜັກຕົ້ນໂສດຢູ່ເນາະ. ປາຊິວອ່າວຂຶ້ນຄັກ. ມາແຕ່ດົນແລ້ວບໍ່? ປາເຕັມກະເປົາແລ້ວນີ້ ຈົນເອົາແກັດໂຟມມາ ແຊ່ແຂງໄວ້ນຳເລີຍນີ້. ໂທ້ ຂໍອະນຸຍາດປືດເບິ່ງເດີ ບໍ່ອອກຕິນີ້. ໂອ້ ໄດ້ທີ່ພີ່ນ້ອງນີ້ ຈົນແຊ່ແຂງ ປາຂາວມັນ. ແນ່ ຖືກເລີຍພຸ້ນນະເດ້. ເອົ້າ ຄືບໍ່ເອົາ ມັນກະເທີນເນາະ ຕົວດຽວເນາະ. ທາງເຂົ້າບ້ານເມືອງເຊໂປນເກົ່າ ເທດສະບານເມືອງເຊໂປນ ແຂວງສະຫວັນນະເຂດ. ບັນຍາກາດແນມເຫັນຊາຍພູນາງມານ ສວຍງາມ ມີຊີວິດຊີວາຂຶ້ນເນາະ ຜູ້ຄົນຫາປາກໍໄດ້ຫຼາຍ. ດຽວມາເບິ່ງຝັ່ງນີ້ ມ່ວນເນາະ ຕຶກສະດຸງເນາະ ຕຶກເອົາ ຕຶກເອົາ. ເອົາ ຍໍພ້ອມກັນສາມຄົນເລີຍ. ປາໂຕ ໝານເນາະ ສະດຸງອັນນັ້ນຮະ ສີ່ໂຕ. ປ່ອຍລົງ ເອົາຂຶ້ນແລ້ວກໍປ່ອຍລົງ. ປາໂຕ ຊິເຕັມເລີຍເນາະຂອງເຈົ້າເນາະ ແມ່ເຖົ້າ ແຍງສີຂຽວເຈົ້ານະ ເລິກ. ໂອ້ ໝານເນາະ ໜ້າຕາດີ ມີໜ້າເຮັດໃສ່ເບັດໝານແລ້ວແບບນີ້ເຂົາວ່າ. ເອົາ ຍໍ ຍໍ ປາກໃຫຍ່ເນາະ ໂດດຈຸດອອກເລີຍ. ຍໍມາ ຍົກມາ ໂຕໜຶ່ງ ໜຶ່ງຕົວ. ນີ້ໄປດຳນາແລ້ວພຸ້ນນະ ຍົກ. ປາຕອງເນາະ. ປາໂທ ອໍ ໝານເລີຍເນາະ ແມ່ນໄດ້ຮອດ 4-5 ໂລພຸ້ນນະ. ໂອ້ ໄດ້ຫຼາຍອີ່ຫຼີຊັ້ນນະ. ໂອ້ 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 ລະໝານກວ່າໝູ່ເນາະ ຈວກລະ ໂຕຍັງໃຫຍ່ເນາະ. ມັນເປັນຂົວທໍ່ບໍ່ ບ່ອນນີ້ນະ? ຢູ່ໃສ? ອໍ ກຳລັງມາບໍ່ເຈົ້ານະ? ໄດ້ຈັກໂຕແລ້ວ? ຍັງບໍ່ທັນໄດ້. ເອົາລອງຍົກເບິ່ງດູ ແມ່ນເຂົ້າບໍ່ຈັກນະ ປາກົດນະ. ຍົກກໍບໍ່ໄດ້ ມັນບໍ່ລົງ. ຫຼຸດ ຫຼຸດ ຫຼຸດ. ຈົນບໍ່ເອົາເນາະ ປານ້ອຍເນາະ ປ່ອຍລົງຄືເກົ່າ. ຕາມ່ວນ. ມື້ວານນີ້ກໍເຫັນເຂົາຫາຕຶກສະລຸງຢູ່ແຖວຫ້ວຍຈັງນັ້ນ ກະໄດ້ຢູ່ເດ້ ແຖວຫ້ວຍຈັງກໍໄດ້. ແມ່ນແຫຼະ ຫາກບໍ່ຊ້ຳແຖວນີ້. ປານີ້ປາຊິວອ່າວທຳມະດາ ກັບປາກະເດີດ. ອັນນີ້ຈະມາແຕ່ຈັກໂມງນີ້ນະ? ມາແຕ່ 9 ໂມງ. ໂທ້ ຕອນນີ້ 3 ໂມງ ຜ່ານໄປ 6 ຊົ່ວໂມງ. ຍໍເອົາ ຍໍເອົາ ແນ່ ມາ ມາແລ້ວ ມາແລ້ວ. ໜ້າຕາດີ ມີໜ້າເຮັດໃສ່ເບັດໝານ ຕຶກສະດຸງໝານ. ນ້ຳນີ້ມັນຍັງດັນກັບແມ່ນ້ຳເຊໂປນ ເຊບັງຫຽງ ດັນຂຶ້ນມາ. ຍົກ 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 ບຶດຈຳບຶດ ບຶດຈຳບຶດ. ຈວາກ ໂອ້ ສີ່ໂຕ ຫ້າໂຕເນາະ ປາຊິວອ່າວ. ຍົກ ຍົກ ບຶດຈຳບຶດ ບຶດຈຳບຶດ. ຮຶບ ລຸ້ນ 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 ລຸ້ນ. ໂອ້ ໂຕໃຫຍ່ ໂອ້ ສອງ ສາມ ປາໂຕ ຄັກອີ່ຫຼີ. ໂອ້ ນັກປາຈະພະລາດ. ໂອ້ ສອງໂຕໃຫຍ່ກວ່າໝູ່ເນາະ. ປາຫຍັງນັ້ນນະ? ປາຂາມັນ ປາໄນ. ເອົ້າ ໂອ້ ເບິ່ງມັນເຕັ້ນຕຳແຂນເລີຍ ພິລຶກ ມັນຊິເຕັ້ນເຂົ້າຄອງເອງເລີຍນະ ຄວາມຫຼາຍປານະ. ວິ ວິກິດເປັນໂອກາດ ວິກິດນ້ຳຖ້ວມ ແຕ່ວ່າໂອກາດຫາປາ. ໂອ້ ໄດ້ສອງໂຕນ້ອຍ. ນີ້ແຫຼະສະຖານະການເນາະ ຜູ້ຄົນກຳລັງຫາປາຢ່າງດຸເດືອດ ຟົດຟື້ນຢ່າງໝານກັນເລີຍ. ຢູ່ເຂດບ້ານວົງວິໄລ ເມືອງເຊໂປນ ແຂວງສະຫວັນນະເຂດ ເຂດນີ້ນີ້ນ້ຳຈະລົດລົງໃນລະດັບໜຶ່ງແລ້ວ ແຕ່ວ່າປະຊາຊົນຊາວບ້ານວົງວິໄລນີ້ກໍຍັງຄົງເຝົ້າລະວັງນ້ຳເປັນຢ່າງດີເນາະ. ນີ້ຄືເຕັນຂອງເຂົາເຈົ້າບໍ່ທັນໄດ້ກູ້ເທື່ອເນາະ ເຄື່ອງຂອງເຂົາເຈົ້າກໍບໍ່ທັນໄດ້ເອົາລົງ ເຂົາເຈົ້າຍັງປະໄວ້ ຍັງເຝົ້າລະວັງຢູ່ເດ້. ເພາະວ່າຕາມການແຈ້ງເຕືອນມາແມ່ນມື້ອື່ນວັນທີ 16 ພຸ້ນ ຈັ່ງຊິເບິດ ຈັ່ງຊິວິດ ຈັ່ງຊິເບິດພາຍຸນີ້ເນາະ. ດຽວໄປເບິ່ງຫຼາຍບ່ອນ ຍັງອີກຈຸດໜຶ່ງເນາະ ທີ່ວ່າລົດນີ້ ຕາມແຫຼ່ງຂ່າວມາວ່າຍັງຂ້າມຍາກ ລົດຈັກລົດມໍໄຊເດ້ ຍັງຂ້າມບໍ່ໄດ້ ຍັງສັນຈອນບໍ່ໄດ້ ບໍ່ຮູ້ວ່າລົງແລ້ວຫຼືຍັງ ດຽວໄປເບິ່ງນຳກັນທຸກຄົນເອີຍ. ນ້ຳແດງຈຶ່ງຄຶ່ງ ປາດໂທ້ ມາແຕ່ຫາປາບໍ່ນີ້? ນີ້ຄືຈຸດຂົວຫ້ວຍມາລາ ແຕ່ກີ້ທາງຢູ່ເບື້ອງລຸ່ມນີ້ ໂອ້ຍ ນີ້ລຳບາກ ແລ້ວກໍແມ່ນທາງຍັງເປັນເບື້ອງລຸ່ມ ແຕ່ວ່າເຂົາເຮັດໃໝ່ແລ້ວດຽວນີ້ນະ ເຂົາໄດ້ເຮັດຂົວເຮັດສະພານແລ້ວ ໄຄແນ່ບັດນີ້ນະ ມັນຢູ່ສູງເນາະ. ມື້ວານນີ້ເກືອບຖ້ວມເດ້ ເກືອບມິດເລີຍຂົວນີ້ ສະພານນີ້ນະ ທຸກຄົນເອີຍ. ນີ້ເສັ້ນທາງຈະມຸ່ງໜ້າເຂົ້າສູ່ເມືອງວິລະບູລີ ແຂວງສະຫວັນນະເຂດ ທຸກຄົນ. ດຽວໄປເບິ່ງອີກຈຸດໜຶ່ງ ມັນຍັງຖ້ວມຢູ່ເຂົາວ່າ ແຕ່ວ່າເລີ່ມລົງຫຼາຍແລ້ວ ດຽວໄປເບິ່ງຕົວຈິງ. ຈຸດບໍລິເວນກົກເດື່ອ ເສັ້ນທາງເຂົ້າເມືອງວິລະບູລີ ແຂວງສະຫວັນນະເຂດ ເສັ້ນທາງໄປພະທາດຕ່າງລາວ ເສັ້ນທາງໄປຈຸດຊຸມເມືອງວັງ ໄປທາງນີ້ແຫຼະທຸກຄົນເອີຍ. ປີກາຍປີກ່ອນນີ້ໃຊ້ເສັ້ນທາງເບື້ອງລຸ່ມນີ້ ໂອ້ ໂຄດລຳບາກເລີຍພີ່ນ້ອງເອີຍ. ສະໄໝບໍ່ທັນໄດ້ມີເສັ້ນທາງຕັດໃໝ່ຢູ່ເທິງແລ້ວເດ້ຮະ ບັດນີ້ມີຕົວນີ້ແລ້ວສະບາຍ. ປີກາຍປີກ່ອນນີ້ໃຊ້ຕົວນີ້ແຫຼະ ນີ້ເຫັນບໍ່ ນ້ຳຍັງຈົມຢູ່ ຍັງຈົມນ້ຳຢູ່ເສັ້ນທາງ ໂຄດລຳບາກເລີຍ ເຫັນບໍ່? ນີ້ແຫຼະ ໄປຕາມນີ້ແຫຼະ ເສັ້ນທາງຕະກີ້ນະ ຈັກເທົ່າໃດມື້ແລ້ວນ້ຳຖ້ວມ ນ້ຳຖ້ວມຂັງ. ນີ້ເປັນເສັ້ນທາງດິນແດງດອກບ່ອນນີ້ນະ. ອັນນີ້ຄືສາຍນ້ຳເຊກອກໄດ໋ເດ ໄຫຼມາແຕ່ເມືອງບົວລະພາ ຜ່ານເມືອງວິລະບູລີ ແລ້ວອອກມາໃສ່ເມືອງເຊໂປນ ລົງໄປໃສ່ເມືອງພີນພຸ້ນລະ ໄປໂຮມກັນກັບແມ່ນ້ຳເຊບັງຫຽງ ແລ້ວກໍໄຫຼລົງໃສ່ເມືອງພີນ ແລ້ວກໍລົງໄປໃສ່ແມ່ນ້ຳໂຂງ. ດຽວໄປເບິ່ງຈຸດບ້ານສົບໝີ່ທຸກຄົນເປັນຈັ່ງໃດ. ຈຸດນີ້ຄືຈຸດບ້ານສົບໝີ່ ເມືອງເຊໂປນ ແຂວງສະຫວັນນະເຂດເນາະ ເຂດເຊື່ອມຕໍ່ກັບເມືອງວິລະບູລີ ແຂວງສະຫວັນນະເຂດ. ຈຸດນີ້ຖືວ່າຖ້ວມຂັງໜັກ ຕັ້ງແຕ່ວັນທີ 14 ທຸກຄົນ ນີ້ເຂດນ້ຳເຫັນບໍ່? ອັນນີ້ມື້ເຊົ້ານີ້ຍັງມີລາຍງານຂ່າວມາວ່າຍັງຖ້ວມຂັງຢູ່ເດ້ມື້ເຊົ້າເດ້. ນີ້ມັນຫາກະລົງຕອນປະມານ ໜ້າຈະຕອນປະມານບ່າຍ 2 ບ່າຍ 2 ບ່າຍ 3 ແລ້ວ ຕອນນີ້ບ່າຍ 4 ໂມງ 4 ໂມງເຢັນແລ້ວຕອນນີ້ນະທຸກຄົນເອີຍ. ໂອ້ໂຕ ແຕ່ວ່າເບິ່ງເດັກນ້ອຍຫຼິ້ນນ້ຳຕຸ້ມຕາມຕຸ້ມຕາມ ມັນລົງວິດປະມານ 20 ເຊັນເນາະ ນ້ຳອະ ລົງວິດໜ້າທາງເລີຍ. ຈຸດນີ້ຄືຈຸດຫ້ວຍເດ້ ມັນເປັນຫ້ວຍລົງມານີ້ ແລ້ວກໍໄຫຼລົງສູ່ແມ່ນ້ຳເຊກອກ. ມື້ວານນີ້ມີສາມສີ່ຈຸດຖ້ວມ ມີຈຸດໂພນໄຮ ແລ້ວກໍຈຸດສົບໝີ່ ແລ້ວກໍຈຸດໃກ້ຈະຮອດເມືອງວິລະບູລີອີກສອງສາມຈຸດ. ໂທ້ ຖືວ່າໜັກໜ່ວງປີນີ້ ນ້ຳນີ້ຂຶ້ນໄວລົງໄວເນາະທຸກຄົນເນາະ. ຝົນຢຸດ ແຕ່ເຊົ້າມານີ້ຝົນຢຸດນະ ຕອນຄືນນີ້ກໍມີຕົກຢູ່ຝົນ ແຕ່ມັນລົງໄວໆ ນີ້ເຫັນບໍ່? ຝົນຢຸດແຕ່ເຊົ້າມານີ້ກໍລົງແລ້ວໄດ໋ ໄວເດ້ ຂຶ້ນກໍໄວ ເອົາແບບຕຽມຕົວນຳບໍ່ທັນເລີຍນະ. ເຂົາປ່ອຍເຂື່ອນນະ ສ່ວນຫຼາຍເຂື່ອນໄຟຟ້າຢູ່ຫວຽດນາມ ເຂົາປ່ອຍລົງມາແລ້ວເຮັດໃຫ້ນ້ຳມັນດັນຂຶ້ນມາ ມາເຝົ້ານ້ຳອີກລະ. ຈາກນັ້ນເຮົາມາເບິ່ງທາງເມືອງນອງກໍຖ້ວມໜັກຄືກັນເດ້ ສາຍນ້ຳເຊລະນອງພຸ້ນນະ ເບິ່ງ ຂົວຂ້າມ ສະພານຂ້າມ ຈຸດຂາດເລີຍ. ຈຸດນີ້ຄືຈຸດຊຸບເຊ ລະຫວ່າງຫ້ວຍນ້ຳ ມັນຊິໄຫຼໃສ່ນ້ຳເຊລະນອງ ເຮັດໃຫ້ເສັ້ນທາງ ຫຼືວ່າຂົວຈົມນີ້ຂາດເລີຍ. ແລະມາເບິ່ງທາງບ້ານລາຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ກໍມີລາຍງານວ່ານ້ຳນີ້ເພີ່ມຂຶ້ນ 15 ແມັດແລ້ວເດ້ທຸກຄົນເອີຍ. ເອົາເປັນວ່າແຖວບ່ອນຈຸດບັ້ງໄຟເຕັມເລີຍນ້ຳນີ້. ມາເບິ່ງທາງແຂວງສາລະວັນລາວໃຕ້ ແຂວງສາລະວັນລາວໃຕ້ກໍໜັກໜ່ວງເຊັ່ນດຽວກັນເນາະ ຈົນໄດ້ຍົກຍ້າຍສັດລ້ຽງ ງົວຄວາຍ ເອົາຂຶ້ນເຮືອຂຶ້ນແພແຊວໆ. ນອກຈາກນີ້ມາທີ່ລາວໃຕ້ ທາງເມືອງຊະນະສົມບູນ ແຂວງຈຳປາສັກ ລາວໃຕ້ນີ້ ໂອ້ ນີ້ກໍໜັກໜ່ວງສົມຄວນເນາະ ພາບຈາກມຸມສູງ. ຈາກນີ້ເຮົາມາເບິ່ງທາງຕ່າງປະເທດ ນີ້ກໍຄືປະເທດຫວຽດນາມ. ໂອ້ໂຫ ຫວຽດນາມນີ້ກໍໜັກສົມຄວນນະ. ນີ້ຄືທະຫານຫວຽດນາມ ໃສ່ຊຸດແບບນີ້ ທະຫານຫວຽດນາມແລ້ວນີ້. ໂອ້ ເບິ່ງເຮືອນເຂົາເດ້ພີ່ນ້ອງເອີຍ ພຸ້ນນະ ຈົມລິບເລີຍ. ຢູ່ແຄມແມ່ນ້ຳນີ້ ແຕ່ວ່າບໍ່ຮູ້ວ່າແມ່ນ້ຳຫຍັງ ຢູ່ທີ່ເຂດແຂວງກວາງຈີເດ້ນີ້ ເມືອງຮວງຮວາ ແຂວງກວາງຈີ ເຂດນີ້ລະເດ້. ນີ້ ອັນນີ້ຄືກ່ຽວເຂົ້າເດີ ເກັບກ່ຽວຜົນຜະລິດນີ້. ກ່ຽວແລ້ວເອົາໃສ່ອັນກະລະມັງໃສ່ຊາມເລີຍໄດ້ເດ້ທຸກຄົນເອີຍ ທະຫານ. ແລະຢາກຈະໃຫ້ທຸກຄົນໄດ້ສຳຜັດ ແລະເບິ່ງຕິດຕາມນຳກັນ ນ້ຳທີ່ຊັດອອກມາຈາກພູເຂົາຢູ່ຫວຽດນາມ. Bendito sea mi Dios, hombre. Esa hijueputa moto se salvó. Esa hijueputa moto se salvó. Se salvó. Déjala, déjala, yo voy, dale. Ay, bendito sea mi Dios, hombre. ແລະຂໍອະນຸຍາດ ອັນນີ້ຄລິບຈາກປະເທດໄທເນາະ. ອັນນີ້ຄືການຂີ່ລົດຈັກໃນໄລຍະນ້ຳຖ້ວມນ້ຳຂັງນີ້. ໂອ້ ເທ່ ຢ່າງເທ່ເລີຍ. ກັບມາທາງນະຄອນຫຼວງວຽງຈັນ ປະເທດລາວອີກຄັ້ງໜຶ່ງເນາະ. ໂອ້ຍ ຝົນກໍຕົກໜັກເລີຍ 15 ມິຖຸນານີ້. ເບິ່ງ ຕອນນີ້ຄືສະພາບຝົນຕົກໜັກແຮງທຸກຄົນເອີຍ. ກັບມາທາງເມືອງນອງອີກຄັ້ງໜຶ່ງທຸກຄົນເອີຍ. ກັບມາທີ່ເມືອງນອງ ແຂວງສະຫວັນນະເຂດນີ້ ຖືວ່າ ໂອ້ ທາງນີ້ກໍໂຫດຄືກັນເດີທຸກຄົນເນາະ. ນີ້ບໍ່ ຫ້າມລົດຈັກ ມໍເຕີໄຊ ຂ້າມນ້ຳຂ້າມໃນກໍຖືກ. ນີ້ຄືສະພາບວັນທີ 15 ມິຖຸນາ 2025 ຫຼືວ່າ ຄ.ສ. 2025 ນີ້ 15 ມິຖຸນາ 2568. ສຳລັບວິດີໂອຂ່າວໆ ເຫດການນ້ຳຖ້ວມພາຍຸເຂົ້າໃນຊ່ວງນີ້ ກໍຊິຈົບຄລິບໄວ້ພຽງເທົ່ານີ້. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ມີການຄືບໜ້າແນວໃດ ນ້ຳຂຶ້ນນ້ຳລົງແນວໃດ ຈະມາອັບເດດອີກ. ສຳບາຍດີ ສະຫວັດດີເດີ. ຂີ່ແນວໃດກໍບໍ່ຄັກ ຂີ່ແບບນີ້ໃຫ້ໂລກຈຳໄປເລີຍ. ຂີ່ທຳມະດາໂລກບໍ່ຈຳ ຂີ່ແບບນີ້ໂລກຈັ່ງຈຳ.